ສະຫວັດດີຄັບ ສະບາຍດີຄັບ ພໍ່ແມ່ພີ່ນ້ອງສູ່ທຸກຄົນ ທັງຝັ່ງໄທຝັ່ງລາວ ພີ່ນ້ອງຄັບ. ພີ່ນ້ອງ ປັດຈຸບັນນີ້ໄທກັບລາວເຮົາເຈີຊະຕາກຳດຽວກັນເລີຍ ພີ່ນ້ອງເອີຍ. ສົມເປັນບ້ານພີ່ເມືອງນ້ອງໃກ້ຄຽງກັນເນາະ ພີ່ນ້ອງເນາະ. ເຈີບັນຫາຫຍັງກະຄືວ່າເປັນບັນຫາຫຍັງຕ່າງໆນານາເນາະ ມັນກະມີຜົນກະທົບຕໍ່ໆທຸກຄົນເລີຍເນາະ ພາຍໃນປະເທດໄທ ປະເທດລາວເນາະ. ຖ້າວ່າມີບັນຫາ ສົມມຸດນີ້ ບັນຫານ້ຳມູກນ້ຳມັນນີ້ຂາດແຄນນະ ທັງໄທຂາດ ທັງລາວກໍຂາດນີ້ ສົມເປັນບ້ານພີ່ເມືອງນ້ອງ ແລະ ບັນຫາຕ່າງໆນານາ ບາງທີເຂົາເຈົ້າກໍມາປຶກສາກັນເນາະ ຄືວ່າໄທກັບລາວເຮົາປຶກສາກັນໄດ້ເນາະ ພີ່ນ້ອງເນາະ. ເພາະວ່າອັນໜຶ່ງກໍເຮົາມີຄວາມສຳພັນກັນຕັ້ງແຕ່ໃດມາເນາະ ພີ່ນ້ອງ ທີ່ເຮົາຮູ້ຈັກກັນເນາະ. ປະເທດໄທກໍເອື້ອເຜື່ອແຜ່ບຸນກຸສົນຕ່າງໆນານາ ໃຫ້ຄົນລາວຫຼາຍແຮງເນາະ ຕັ້ງແຕ່ໃນອະດີດຈົນຮອດປັດຈຸບັນເນາະ ພີ່ນ້ອງເນາະ. ແລະ ຄົນລາວເຮົາກໍ ໂອ້ ດີໄດ໋ພີ່ນ້ອງ ໄດ້ຮັບຄວາມດີ ຄວາມເມດຕາຈາກຄົນໄທຫຼາຍຄືກັນເນາະ. ຄືວ່າປະເທດໄທກໍເປັນປະເທດໜຶ່ງທີ່ແບບຊ່ອຍເຫຼືອລາວຕະຫຼອດ ຍາມຕົກທຸກໄດ້ຍາກ ຍາມເຈີອຸທົກກະໄພຕ່າງໆນານາເນາະ. ເຮົາກໍໄດ້ຮູ້ໄດ້ເຫັນວ່າປະເທດໃດດີແດ່ເນາະ ພີ່ນ້ອງເນາະ. ຫຼັກໆເລີຍເຮົາກໍເຫັນນີ້ແຫຼະ ປະເທດໄທນີ້ແຫຼະ ເພິ່ນຊ່ອຍເຫຼືອກ່ອນເນາະ ພີ່ນ້ອງເນາະ ຊ່ອຍເຫຼືອກ່ອນ ຊ່ອຍເຫຼືອກ່ອນ ຊ່ອຍເຫຼືອກ່ອນທຸກເທື່ອເນາະ ພີ່ນ້ອງເນາະ. ເພາະວ່າເຮົາກໍບໍ່ໄດ້ເຫັນປະເທດອື່ນດອກ ເໜືອຈາກປະເທດໄທເນາະ ພີ່ນ້ອງເນາະ ຍາມເຈີບັນຫາຕ່າງໆນານາ. ບໍ່ແມ່ນຍ້ອງເພິ່ນດອກ ຄວາມເປັນຈິງທີ່ຄົນລາວຄົນໜຶ່ງທີ່ຮັບຮູ້ມາເນາະ ພີ່ນ້ອງເນາະ. ແລ້ວປັດຈຸບັນນີ້ຄົນໄທເຈີບັນຫາຫຍັງແດ່ ຄົນລາວເຈີບັນຫາຫຍັງແດ່? ຫຼັກໆກໍຄືນ້ຳມູກນ້ຳມັນນີ້ແຫຼະພີ່ນ້ອງ ມັນຂາດແຄນເນາະ ມັນບໍ່ທົ່ວເຖິງກັບຄວາມຕ້ອງການຂອງປະຊາຊົນລາວ ຫຼື ປະຊາຊົນໄທເນາະ ພີ່ນ້ອງເນາະ. ເຫັນພໍ່ແມ່ພີ່ນ້ອງທາງໄທເພິ່ນໄປຕໍ່ຄິວຊື້ນ້ຳມູກນ້ຳມັນ ມັນກໍມີຜົນກະທົບຕໍ່ບ້ານເມືອງເຮົາຄືກັນເນາະ ເຮົາກໍໄປຕໍ່ຄິວຊື້ນ້ຳມັນຄືກັນເນາະ ພີ່ນ້ອງເນາະ. ເພາະວ່າອີ່ຫຍັງ ນ້ຳມັນກໍຄືຫຼັກໆເລີຍເນາະ ປະເທດໄທເພິ່ນສົ່ງເຂົ້າມາໃຫ້ປະເທດລາວເນາະ ພີ່ນ້ອງເນາະ. ອັນນີ້ແຫຼະພີ່ນ້ອງເອີຍ ຍາມທຸກຍາມຍາກອະ ນີ້ແຫຼະເພິ່ນຊ່ອຍເຫຼືອເຮົາພີ່ນ້ອງເອີຍ. ເຖິງວ່າບ້ານເພິ່ນກະຖູໆໄຖໆໄປ ບາງບ່ອນກະຕໍ່ຄິວເອົານ້ຳມັນ ແຕ່ວ່າບາງບ່ອນກະຂາດແຄນໄປເລີຍເນາະ ພີ່ນ້ອງເນາະ. ກໍຄືກັບລາວເຮົາກໍຄືກັນເນາະ ພີ່ນ້ອງເນາະ ຕາມຊົນນະບົດເນາະ ຕາມຊົນນະບົດຕົວເມືອງ ບາງຄົນກໍໄປຖ້າຕໍ່ຄິວເອົາ ຄືບ່າວກ້ອງໄປຊື້ນ້ຳມັນສອງມື້ເນາະ ບໍ່ໄດ້ເລີຍ ມາໄດ້ມື້ເຊົ້ານີ້ພີ່ນ້ອງ ລິດລະ 42,000 ກີບ 42,000 ກີບນີ້ກະໄລ່ຕາມເຣດເງິນເນາະ ພີ່ນ້ອງເນາະ ເງິນເຂົາເຈົ້າຕີນີ້ຮ້ອຍລະ 67,000 ກີບເນາະ 67,000 ກີບເນາະ ໃນບ້ານບ່າວກ້ອງນີ້ເກືອບ 100 ບາດພຸ້ນແຫຼະພີ່ນ້ອງເອີຍ ເກືອບ 100 ບາດເນາະ 70-80 ບາດພຸ້ນແຫຼະເນາະ. ໂອ້ ຖືວ່າກະລາຄາສູງເຕີບເດ້ພີ່ນ້ອງເອີຍ ເພາະວ່າມັນຫາຍາກຄືວ່ານັ້ນແຫຼະພີ່ນ້ອງເອີຍ ທຸກຢ່າງສິ່ງໃດທີ່ມັນຫາຍາກມັນຈະແພງສະເໝີເນາະ ພີ່ນ້ອງເນາະ ສິ່ງທີ່ໃດມັນຫາຍາກມັນແພງສະເໝີນີ້ ແຕ່ວ່າເຮົາກໍຈຳເປັນຕ້ອງໄດ້ໃຊ້ນະພີ່ນ້ອງ ເພາະວ່າການຂັບເຄື່ອນທຸກຢ່າງຄືຕ້ອງໃຊ້ນ້ຳມູກນ້ຳມັນນະພີ່ນ້ອງ. ແຕ່ວ່າຫຼັກໆເລີຍນ້ຳມັນອັນກາຊວນ ນ້ຳມັນໂຊລານະ ບໍ່ຄ່ອຍຂາດພີ່ນ້ອງ ແຕ່ວ່ານ້ຳມັນເບນຊິນ ນ້ຳມັນແອັດຊັງເນາະ ຄືທາງລາວເພິ່ນເອີ້ນ ກໍຄືຂາດດຸແຮງ ສອງສາມມື້ຍັງບໍ່ມາຢູ່ໃນເຂດບ້ານບ່າວກ້ອງ ນອກຈາກເຂົ້າໄປຊື້ໃນຕົວເມືອງ ຕົວແຂວງພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໄດ້ເນາະ ບ່ອນທີ່ເພິ່ນຫຼັກໆເລີຍເນາະ ມີນ້ຳມັນຫຼັກໆເລີຍເນາະ ເພາະວ່າມັນມີການສັນຈອນລົດນອກລົດໃຫຍ່ຫຼາຍເນາະ ພີ່ນ້ອງເນາະ ມັນກໍຕ້ອງ ເພິ່ນຕ້ອງມີສຳລອງຢູ່ແລ້ວເນາະ ພີ່ນ້ອງເນາະ. ແຕ່ວ່າລະວັງເນາະ ພວກສວຍໂອກາດນະພີ່ນ້ອງ ຖ້າເຮົາບໍ່ຈຳເປັນຢ່າໄປເຕີມໃນແບບໃນຮ້ານເດັດຂາດເນາະ ພີ່ນ້ອງເນາະ ດຽວພີ່ນ້ອງຈະເຈີອັນຕຸກນ້ຳມັນຕຸກລະແສນເນາະ ຕຸກລະແສນ ຕຸກລະແສນໃນທີ່ນີ້ກໍຄືຕຸກຫົວເສືອບໍ່ໄດ້ເຕັມເນາະ ບໍ່ໄດ້ເຕັມເນາະ ພີ່ນ້ອງເນາະ ຕຸກຫົວເສືອບໍ່ໄດ້ເຕັມເນາະ. ນີ້ແຫຼະ ບ່າວກ້ອງນະເຈີມາກັບໂຕ ແລ້ວຢາກມາບອກພໍ່ແມ່ພີ່ນ້ອງເນາະ ແມ່ນຢູ່ຫາຍາກ ແຕ່ຢ່າເພິ່ງສວຍໂອກາດ ເພາະວ່າຫຼາຍໆຄົນກໍເດືອດຮ້ອນຄືກັນເນາະ. ເອົ້າ ພີ່ນ້ອງເອີຍ ໄຄແນ່ ຖືວ່າພໍ່ແມ່ພີ່ນ້ອງຝັ່ງໄທເພິ່ນສົ່ງນ້ຳມັນມາໃຫ້ເນາະ ກໍຄືກໍມີການແລກປ່ຽນກັນ ຫຼື ຈັ່ງໃດເນາະ ພີ່ນ້ອງເນາະ ທີ່ເຮົາໄດ້ຍິນມາ ກໍຄືວ່າ ຄືຜູ້ຫຼັກຜູ້ໃຫຍ່ເພິ່ນເວົ້າໃນສື່ໂຊຊຽວ ເຮົາກໍຮູ້ວ່າ ລາວເນາະ ສົ່ງໄຟໃຫ້ໄທເນາະ ໄທກໍສົ່ງນ້ຳມັນມາໃຫ້ລາວເນາະ ແລກປ່ຽນກັນໃຊ້ກັນຈ່າຍ ເພິ່ນວ່າ. ນີ້ແຫຼະຄືນ້ຳຈິດນ້ຳໃຈ ບ້ານພີ່ເມືອງນ້ອງ ເຮົາເຂົ້າໃຈກັນດີເນາະ ພີ່ນ້ອງເນາະ ເລື່ອງລາວເລື່ອງນີ້ເນາະ. ຄືວ່າຊິເວົ້າເລື່ອງຄ່າວໆເລີຍເນາະ ລາວເຮົານີ້ຄືວ່າ ຖ້າບໍ່ມີປະເທດໄທເນາະ ປະຊາຊົນຕິດຕາມຊົນນະບົດຕ່າງໆນານານີ້ ຄິດໄປເລິກໆເດີພີ່ນ້ອງເດີ ຄິດໄປເລິກໆ ແລະກວ້າງໆແດ່ຈັກໜ້ອຍເນາະ ກວ້າງໆແດ່ ຢ່າຄິດແຄບຫຼາຍເດີພີ່ນ້ອງເດີ ຄົນທີ່ບໍ່ໄດ້ໄປອາໄສເພິ່ນ ແຕ່ວ່າຄົນສ່ວນຫຼາຍເນາະ ທີ່ຕາມຊົນນະບົດທີ່ບໍ່ຄ່ອຍໄດ້ຮ່ຳໄດ້ຮຽນ ຄ່ອຍທີ່ບໍ່ມີຄວາມຮູ້ໜັກແໜ້ນຄືຄົນຢູ່ໃນເມືອງເນາະ ພີ່ນ້ອງເນາະ ຄືວ່າເພິ່ນກໍອາໄສແບບ ອາໄສໄປທຳມາຫາກິນເດີພີ່ນ້ອງເດີ ບໍ່ແມ່ນວ່າໄປອາໄສແບບ ອາໄສທຸກຢ່າງເນາະ ໄປອາໄສທຳມາຫາກິນ ຫາເງິນມາສ້າງມາແປງຢູ່ບ້ານຢູ່ເມືອງເຮົາເນາະ ພີ່ນ້ອງເນາະ. ຈັກໜ້ອຍກໍຊິດຣາມາອີກ ຖ້າວ່າບ່າວກ້ອງເວົ້າວ່າ ຄົນລາວເຮົານີ້ໄປຢູ່ໄທນີ້ ໂອ້ ມ່ວນ ດີສູ່ຢ່າງສູ່ແນວເນາະ ອັນນ້ອຍກໍນ້ອຍກໍວ່າດຣາມາອີກເນາະ. ທຸກຄົນນະບໍ່ລືມບ້ານເກີດເມືອງນອນເຈົ້າຂອງ ບໍ່ລືມຖິ່ນຖານບ້ານເກີດເນາະ ພີ່ນ້ອງເນາະ. ຄືຜູ້ໃດໄປຢູ່ໃສເຂົາກໍຈະຕ້ອງກັບມາຢູ່ບ້ານຢູ່ເມືອງເຈົ້າຂອງ ບັ້ນປາຍຊີວິດເນາະ ພີ່ນ້ອງເນາະ. ກໍຍ້ອນວ່າຄົນໄທແທ້ໆ ເພິ່ນໄປເຮັດວຽກເຮັດງານຢູ່ໃນບ່ອນທີ່ ອັນໄດ້ເງິນໄດ້ຄຳຫຼາຍໆເນາະ ເພິ່ນກໍຍັງກັບມາຢູ່ບ້ານເນາະ ເວລາອີ່ມໂຕ ກໍຄືກັບຄົນລາວເຮົາ ເວລາອີ່ມໂຕ ໄດ້ເງິນໄດ້ເຮັດໄດ້ສ້າງ ຄົນລາວເຮົາບໍ່ໄດ້ຄິດຫຍັງຫຼາຍພີ່ນ້ອງ ເພິ່ນຄິດພໍໄດ້ຢູ່ໄດ້ກິນ ມີເຮືອນໄດ້ຢູ່ ມີທີ່ໄດ້ທຳມາຫາກິນ ມີລົດຈັກຄັນພໍໄດ້ທ່ຽວໄປນັ້ນໄປນີ້ ໄປວຽກໄປສວນນະພີ່ນ້ອງ ປະມານນີ້ເນາະ. ເພິ່ນເຮັດພໍໄດ້ຢູ່ໄດ້ກິນ ຖ້າວ່າມັນມີໃນຈຸດໆນີ້ນະ ບໍ່ມີໃຜໄປເຮັດວຽກເຮັດງານ ຍ້ອນວ່າຄວາມບໍ່ມີເນາະ ເຂົາເຈົ້າເລີຍໄປເອົາ ໄປຫາຢູ່ບ່ອນທີ່ມັນຈະເລີນເນາະ ພີ່ນ້ອງເນາະ ໄປຫາທີ່ບ່ອນມັນຈະເລີນ ກໍຄືປະເທດໄທນີ້ແຫຼະ ເປັນທາງເລືອກຂອງຄົນລາວ ແລະກໍໃຊ້ຕົ້ນທຶນບໍ່ຫຼາຍເນາະ ແລະກໍພາສາປາກເວົ້າເຮົາກໍຄືຄ້າຍໆຄຽງກັນ ຄ້າຍໆຄຽງກັນເນາະ ພີ່ນ້ອງເນາະ. ໄປມາຫາສູ່ກັນກໍສະດວກສະບາຍເນາະ ພີ່ນ້ອງເນາະ. ນີ້ຈຸດໆນີ້ທີ່ເຮົາເປັນທາງເລືອກຂອງຄົນລາວເຮົາຫຼາຍໆຄົນເນາະ ສຳລັບບ່າວກ້ອງນຳເນາະ ພີ່ນ້ອງເນາະ ແລະກໍອີກຫຼາຍໆຄົນນະ ຕາມຊົນນະບົດຕ່າງໆ. ສຳລັບຄົນໃນເມືອງ ບາງທີເຂົາເຈົ້າຫາພໍໄດ້ໃຊ້ໄດ້ກິນ ເຂົາເຈົ້າກໍບໍ່ໄປ ແຕ່ສຳລັບຄົນໃນຕາມຊົນນະບົດສ່ວນມາກນະ ເພິ່ນຈະສົ່ງລູກຫຼານໄປເຮັດວຽກເຮັດງານ ຫຼືວ່າໄວລຸ້ນເພິ່ນກະກະຕືລືລົ້ນເອງນະ ພີ່ນ້ອງເນາະ. ຖ້າວ່າມັນບໍ່ມີແນວເຮັດແນວຫາໃນໝູ່ບ້ານ ກໍຕ້ອງຫາວິທີຊອກໄປຫາເຮັດວຽກເຮັດງານ ເຮັດຫຍັງກໍໄດ້ ຂໍແຕ່ວ່າມັນໄດ້ເງິນເນາະ. ເຮົາໄປເຮັດວຽກເຮັດງານນີ້ ຂັ້ນຕ່ຳກໍບໍ່ແມ່ນໜ້ອຍໆເດ້ພີ່ນ້ອງເອີຍ ວັນລະ 400 ເນາະ ພີ່ນ້ອງເນາະ ຂັ້ນຕ່ຳເລີຍເດ້ນີ້. ສຳລັບໄປເຮັດງານຢູ່ຝັ່ງໄທໃນປັດຈຸບັນນີ້ນະ 400 ເນາະ 400 ຫາ 500 ພຸ້ນແຫຼະພີ່ນ້ອງເອີຍ. ຖ້າຜູ້ໃດໄດ້ເຈີບ່ອນດີກໍຈົນບໍ່ຢາກມາພຸ້ນແຫຼະ ຈົນບໍ່ຢາກມາ ບໍ່ຢາກມາໃນທີ່ນີ້ຄື ຢາກຢູ່ໃຫ້ຈົນມັນໄດ້ເຮືອນໄດ້ຊານ ໄດ້ກັບສິ່ງທີ່ເຮົາຕັ້ງໄວ້ນະພີ່ນ້ອງ. ສົມມຸດເຮົາຕັ້ງໄວ້ ໄປນີ້ ຄັນວ່າເຈີເຈົ້ານາຍດີໆ ເຈີງານດີໆ ຜູ້ຮ່ວມງານດີໆ ເຮົາຊິເຮັດຊິສ້າງ ເຮົາຊິຫາໃຫ້ມັນໄດ້ມັນດີເນາະ. ບາງຄົນກໍຊິວ່າຈັ່ງຊີ້ ບາງຄົນກໍຊິຕັ້ງຝັນຈັ່ງຊີ້. ກໍຄືບ່າວກ້ອງນີ້ ຖ້າວ່າເຈີງານດີ ບ່າວກ້ອງກໍບໍ່ຢາກມາດອກ ບ່າວກ້ອງກໍຢາກໄດ້ເຮືອນໄດ້ຊານ ໄດ້ຫຍັງຄົບພຸ້ນແຫຼະ ກໍລະດັບ 10 ປີຢູ່ໄດ້ຢູ່ດອກພີ່ນ້ອງເອີຍ ຕັ້ງໃຈໄວ້ນະ. ເພາະວ່າອີ່ຫຍັງ ເພາະວ່າຄວາມຄິດຮອດເຮົານະ ມັນບໍ່ໄດ້ຫ່າງໄກກັນກັບບ້ານເມືອງເຮົາປານໃດ ກໍແຄ່ນ້ຳຂອງກັ້ນໄວ້ຊື່ໆເນາະ ພີ່ນ້ອງເນາະ ໄທກັບລາວກໍໄດ້ ແລ້ວກໍຂ້າມໄປງ່າຍມາງ່າຍ ແລ້ວບໍ່ໄດ້ມີຊຶກມີເສືອອີ່ຫຍັງ ໄທກັບລາວເຮົາເນາະ ພີ່ນ້ອງເນາະ ຢູ່ແບບໝູ່ມິດສະຫາຍເນາະ ພີ່ນ້ອງເນາະ ໄປມາຫາສູ່ກັນ ບາງຄົນກໍມີຍາດພີ່ນ້ອງທາງພຸ້ນ ບາງຄົນກໍມີຍາດພີ່ນ້ອງທາງນີ້ ທ່ຽວໄປທ່ຽວມາຄ້າຂາຍ ໄປມາຫາສູ່ກັນປົກກະຕິເນາະ ພີ່ນ້ອງເນາະ. ແຕ່ປັດຈຸບັນນີ້ກໍຊິພາກັນຕິດຂັດເລື່ອງນ້ຳໝອກນ້ຳມັນນີ້ແຫຼະພີ່ນ້ອງ ບາງຄົນກໍໄດ້ເນາະ ແລ້ວກໍເສດຖະກິດບ້ານເມືອງເຮົານຳແດ່ເນາະ ພີ່ນ້ອງ ມັນກໍມີກ່ຽວຫຼາຍໆຢ່າງ ຄືວ່າມັນກໍຍ່ຳແຍ່ໄປນຳມື້ຫັ້ນແຫຼະເນາະ ມັນກໍຍ່ຳແຍ່ໄປນຳມື້ຫັ້ນແຫຼະ ຍ້ອນວ່າມັນມີສຶກສົງຄາມທາງປະເທດໃຫຍ່ເພິ່ນເນາະ ພີ່ນ້ອງເນາະ ມັນກໍມີຜົນກະທົບຕໍ່ປະເທດນ້ອຍໆ ລົງມາຫາເຮົານີ້ແຫຼະ ພີ່ນ້ອງເອີຍ. ເລື່ອງອັນນີ້ກໍຜູ້ໃດກໍຮູ້ຄືກັນເນາະ ແຕ່ວ່າເຮົາກໍຄອຍເບິ່ງຫ່າງໆເນາະ ພີ່ນ້ອງເນາະ ເບິ່ງຫ່າງໆ ອອກຄວາມຄິດເຫັນໃນເຊີງຂອງເຮົາເນາະ ພີ່ນ້ອງເນາະ ຟັງໜ້າຟັງຫຼັງເນາະ ພີ່ນ້ອງເນາະ ເບິ່ງໜ້າເບິ່ງຫຼັງນຳເນາະ ກ່ອນຊິເວົ້າຊິຈາອີ່ຫຍັງ. ກໍສຳລັບບ້ານບ່າວກ້ອງເດ້ ປະເທດບ້ານບ່າວກ້ອງເນາະ ອັນໃດທີ່ເຮົາບໍ່ຄວນເວົ້າ ເຮົາກໍບໍ່ເວົ້າເນາະ ພີ່ນ້ອງເນາະ. ເອົາຕົວລອດເປັນຍອດດີ ເພິ່ນວ່າເນາະ ພີ່ນ້ອງເນາະ. ຈັກຊິວ່າຈັ່ງໃດລະພີ່ນ້ອງ ກໍຄືເຮົາ ມັນກໍຕ້ອງເຮັດແນວນັ້ນຢູ່ແລ້ວເນາະ ພີ່ນ້ອງເນາະ. ສຳລັບຄົນມີຄອບມີຄົວ ຖ້າເຮົາໄປເວົ້າຕໍ່ຕ້ານເຂົາ ມັນກໍຜິດໃຈເຂົາ. ຄືສຳລັບບ່າວກ້ອງກໍຄື ຄັນວ່າບໍ່ກ້າກໍຢ່າອອກມາເວົ້າ ເຂົາເຈົ້າວ່າເນາະ. ບ່າວກ້ອງກໍຕ້ອງຂໍໂທດຫຼາຍໆ ຖ້າບາງທີກໍ ເລື່ອງໃນໃຈຜູ້ໃດກໍຢາກເວົ້າເບິດນັ້ນແຫຼະພີ່ນ້ອງ ແຕ່ມັນຕິດທີ່ເຮົາມີຄອບຄົວ ເຮົາມີຄອບຄົວ ເຮົາມີຄວາມຮັບຜິດຊອບເນາະ ພີ່ນ້ອງເນາະ. ມັນກໍຕິດໆໃນຈຸດໆນີ້ ແລ້ວເລື່ອງໃນໃຈເຈົ້າຂອງຢາກອະທິບາຍອອກເລີຍເນາະ ອະທິບາຍອອກເລີຍ ບ້ານຂ້ອຍເປັນຈັ່ງຊັ້ນຈັ່ງຊີ້ ອູ້ ອຸກອັ່ງເດ້ເນາະ ອຸກອັ່ງເດ້ ບໍ່ຢາກພໍ້ຢາກເຫັນເດ້ ແບບນີ້ ຢາກເວົ້າອອກມາ ຢາກອະທິບາຍອອກມາ ຢາກໃຫ້ເຂົາຮັບຮູ້ເນາະ ເລື່ອງໃນໃຈນະ ມັນຢາກເວົ້າແນວນີ້ຢູ່ແລ້ວ ຜູ້ໃດນະ ແມ່ນບໍ່ພີ່ນ້ອງ? ຖ່າຍຄລິບແລ້ວກໍເວົ້າໃຫ້ພີ່ນ້ອງໄດ້ຟັງຊະນຳຈັກໜ້ອຍເນາະ. ເລື່ອງໃນໃຈທຸກຄົນນະມັນມີເບິດເນາະ ແຕ່ວ່າພີ່ນ້ອງຕ້ອງເຂົ້າໃຈວ່າ ຄົນເຮົາມັນມີສອງດ້ານສະເໝີເນາະ ພີ່ນ້ອງເນາະ. ແຕ່ວ່າເຈົ້າຂອງຊິຢູ່ດ້ານໃດເທົ່ານັ້ນ. ເອົ້າ ພີ່ນ້ອງເອີຍ ກໍປະມານນີ້ເນາະ ເຂົ້າໃຈກັນເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງ ພີ່ນ້ອງເອີຍ.